ງຕາມລາຍງານຈາກຂ່າວສານໜັງສືພິມປະຊາຊົນ ລາຍງານໃຫ້ຮູ້ວ່າ ສອງກະຊວງການຕ່າງປະເທດ ສປປ ລາວ ແລະ ສປປ ເກົາຫຼີ ສືບຕໍ່ເພີ່ມທະວີຮັດແໜ້ນການພົວພັນຮ່ວມມື ໂດຍຕອບສະໜອງຕາມການເຊື້ອເຊີນຂອງສະຫາຍນາງ ແຈຊອນຮຸຍ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ, ສະຫາຍ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງຢ້ຽມຢາມ ສປປ ເກົາຫຼີ ຢ່າງເປັນທາງການ ໃນລະຫວ່າງວັນທີ 11 ຫາ 15 ພະຈິກ 2025 ເພື່ອສືບຕໍ່ເພີ່ມທະວີຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງ ສປປ ລາວ ແລະ ສປປ ເກົາຫຼີ ໃຫ້ແໜ້ນແຟ້ນຍິ່ງໆຂຶ້ນ, ທັງເປັນການສະເຫຼີມສະຫຼອງຄົບຮອບ 60 ປີແຫ່ງການພົບປະຄັ້ງທຳອິດ ລະຫວ່າງສະຫາຍປະທານ ໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວ ແລະ ສະຫາຍປະທານ ກິມ ອິນຊຸງ ຜູ້ນຳທີ່ຍິ່ງໃຫຍ່ຂອງປະຊາຊົນ ສປປ ເກົາຫຼີ ທີ່ນະຄອນຫຼວງພຽງຢາງ ສປປ ເກົາຫຼີ ໃນມື້ວັນທີ 28 ຕຸລາ 1965 ແລະ ຄົບຮອບ 50 ປີແຫ່ງການສ້າງຕັ້ງສາຍພົວພັນທາງການທູດ ສປປ ລາວ ແລະ ສປປ ເກົາຫຼີ 24 ມິຖຸນາ 1974 ເຖິງ 24 ມິຖຸນາ 2024. ໃນວັນທີ 12 ພະຈິກ 2025 ທີ່ສະພາມັນຊູແລ ໄດ້ມີກອງປະຊຸມພົບປະສອງຝ່າຍລະຫວ່າງສະຫາຍ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ ແລະ ສະຫາຍນາງ ແຈຊອນຮຸຍ ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ເກົາຫຼີ, ເຊິ່ງເຕັມໄປດ້ວຍບັນຍາກາດແຫ່ງໄມຕີຈິດ ມິດຕະພາບອັນອົບອຸ່ນ, ສະໜິດສະໜົມ ແລະ ມີຜົນສຳເລັດສູງ. ໃນການພົບປະຄັ້ງນີ້, ສະຫາຍນາງ ແຈຊອນຮຸຍ ໄດ້ຕີລາຄາສູງຕໍ່ການຢ້ຽມຢາມ ສປປ ເກົາຫຼີ ຢ່າງເປັນທາງການຂອງສະຫາຍ ທອງສະຫວັນ ພົມວິຫານ ແລະ ຄະນະຜູ້ແທນ ສປປ ລາວ ອັນໄດ້ເປັນການປະກອບສ່ວນສຳຄັນເຂົ້າໃນການເພີ່ມທະວີຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ສປປ ເກົາຫຼີ ແລະ ສປປ ລາວ ໃຫ້ສືບຕໍ່ພັດທະນາຂຶ້ນສູ່ບາດກ້າວໃໝ່. ພ້ອມນີ້, ສະຫາຍ ທອງສະຫວັນ ພົມວິຫານ ກໍໄດ້ສະແດງຄວາມຂອບໃຈຄູ່ຮ່ວມຕຳແໜ່ງຝ່າຍ ສປປ ເກົາຫຼີ ຕໍ່ການຕ້ອນຮັບອັນອົບອຸ່ນ ແລະ ສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ການເສຍຊີວິດຂອງສະຫາຍ ກິມ ຍົງນາມ ອະດີດກຳມະການປະຈຳກົມການເມືອງສູນກາງພັກແຮງງານເກົາຫຼີ, ອະດີດປະທານຄະນະກຳມະການປະຈຳສະພາປະຊາຊົນສູງສຸດ ສປປ ເກົາຫຼີ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 3 ພະຈິກ 2025 ທີ່ຜ່ານມາ, ເຊິ່ງເປັນການສູນເສຍອັນໃຫຍ່ຫຼວງຂອງພັກ, ລັດ ແລະ ປະຊາຊົນເກົາຫຼີອ້າຍນ້ອງ ແລະ ຂໍແບ່ງເບົາຄວາມທຸກໂສກໄປຍັງຄອບຄົວຂອງສະຫາຍ ກິມ ຍົງນາມ ອີກດ້ວຍ. ສອງຝ່າຍຍັງໄດ້ເຫັນດີເປັນເອກະພາບສູງໃນການຜັນຂະຫຍາຍຜົນການພົບປະຄັ້ງປະຫວັດສາດລະຫວ່າງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ແລະ ສະຫາຍ ກິມ ຈອງອຸນ ເລຂາທິການໃຫຍ່ພັກແຮງງານເກົາຫຼີ, ປະທານກິດຈະການແຫ່ງລັດແຫ່ງ ສປປ ເກົາຫຼີ ໃນໂອກາດຢ້ຽມຢາມລັດຖະກິດ ສປປ ເກົາຫຼີ ໃນລະຫວ່າງວັນທີ 7 ຫາ 18 ຕຸລາ 2025 ທີ່ຜ່ານມາ ໃຫ້ເປັນຮູບປະທຳໂດຍໄວ, ເປັນຕົ້ນແມ່ນການສືບຕໍ່ສົ່ງເສີມການແລກປ່ຽນ, ການຢ້ຽມຢາມລະຫວ່າງການນຳຂັ້ນສູງ ແລະ ຂັ້ນຕ່າງໆໃຫ້ເປັນປົກກະຕິ ແລະ ເພີ່ມທະວີການພົວພັນຮ່ວມມືສອງຝ່າຍໃນຂົງເຂດວັດທະນະທຳ, ສັງຄົມ, ການສຶກສາ ແລະ ກິລາ, ທ່ອງທ່ຽວ, ການຮ່ວມມືໃນວຽກງານກໍ່ສ້າງພັກ, ພະນັກງານ, ການຮ່ວມມືລະຫວ່າງສອງກະຊວງການຕ່າງປະເທດ ແລະ ທາງດ້ານອື່ນໆ ໃຫ້ຂະຫຍາຍຕົວ ລວມທັງການຈັດກອງປະຊຸມຮ່ວມມືສອງຝ່າຍ ຕາມກົນໄກທີ່ໄດ້ປະຕິບັດຜ່ານມາໃນອະນາຄົດ. ນອກນັ້ນ, ສອງຝ່າຍຍັງໄດ້ແຈ້ງໃຫ້ຊາບກ່ຽວກັບສະພາບການພົ້ນເດັ່ນພາຍໃນປະເທດ ແລະ ແລກປ່ຽນຄຳຄິດຄຳເຫັນຕໍ່ການຮ່ວມມືໃນຂອບເຂດອາຊຽນ ແລະ ສປຊ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ໃນໂອກາດນີ້, ສະຫາຍ ທອງສະຫວັນ ພູມວິຫານ ໄດ້ເຊື້ອເຊີນສະຫາຍນາງ ແຈຊົນຮຸຍ ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ເກົາຫຼີ ເດີນທາງຢ້ຽມຢາມ ສປປ ລາວ ໃນເວລາທີ່ສອງຝ່າຍມີຄວາມສະດວກ ເພື່ອຮັດແໜ້ນ ແລະ ສົ່ງເສີມການຮ່ວມມືລະຫວ່າງສອງພັກ, ສອງລັດ, ກໍຄືສອງກະຊວງການຕ່າງປະເທດ ໃຫ້ຂະຫຍາຍຕົວ. ເຊິ່ງສະຫາຍນາງ ແຈຊອນຮຸຍ ກໍໄດ້ສະແດງຄວາມຍິນດີ ແລະ ຈະຢ້ຽມຢາມ ສປປ ລາວ ໃນເວລາທີ່ສອງຝ່າຍມີຄວາມສະດວກ. ໃນວັນດຽວກັນ, ສະຫາຍ ທອງສະຫວັນ ພູມວິຫານ ພ້ອມດ້ວຍພັນລະຍາ ແລະ ຄະນະ ຍັງໄດ້ຢ້ຽມຢາມອະນຸສາວະລີແນວຄິດຈູແຊ, ລົດໄຟໃຕ້ດິນພຽງຢາງ ແລະ ຢ້ຽມຢາມປະຕູໄຊ, ພ້ອມທັງເຂົ້າຮ່ວມງານລ້ຽງຕ້ອນຮັບທີ່ເຮືອນພັກກໍບັງຊັນ ຈັດເປັນກຽດໂດຍສະຫາຍນາງ ແຈຊອນຮຸຍ ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ເກົາຫຼີ. ພ້ອມນີ້ຍັງມີແຜນໄປຢ້ຽມຢາມ ແລະ ທັດສະນະສຶກສາສະຖານທີ່ສຳຄັນທາງປະຫວັດສາດ ແລະ ການພັດທະນາເສດຖະກິດສັງຄົມຂອງ ສປປ ເກົາຫຼີ ຈຳນວນໜຶ່ງໃນລະຫວ່າງການຢ້ຽມຢາມອີກດ້ວຍ. ຂໍຂອບໃຈ. ຂ່າວກະຊວງການຕ່າງປະເທດ.